ອ້າວ ເນາະພີ່ນ້ອງ ເປີດພາບມາມື້ນີ້ ເຂົ້າມາຫາທາງອັນນ້ອງໄກ່ທອງເພິ່ນພີ່ນ້ອງເນາະ. ມາກະຕອນນີ້ກະເປັນເວລາຢູ່ 8 ໂມງພີ່ນ້ອງເນາະ. ເພາະວ່າມື້ນີ້ກະມີ ທາງບ່າວນ້ອຍກະມີພາລະກິດ ທາງອັນທີ່ດິນນ້ອງໄກ່ທອງເພິ່ນ ວ່າຊັ້ນຊະພີ່ນ້ອງເນາະ. ກະງົບນີ້ກະບ່າວນ້ອຍກະມີແຄ່ 2 ລ້ານເນາະພີ່ນ້ອງ ກະຄືທາງພໍ່ວິໄລສັກເພິ່ນພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ມາແຈ້ງການເນາະ ງົບບ່າວນ້ອຍກະມີ 2 ລ້ານພີ່ນ້ອງເອີຍ. ກະບໍ່ຮູ້ວ່າທີ່ດິນນີ້ເພິ່ນຢາກຂາຍເທົ່າໃດເນາະພີ່ນ້ອງ. ບໍ່ຮູ້ວ່າເນື້ອທີ່ດິນນີ້ມີຈັກແມັດຈັກແມັດເນາະ. ດຽວບ່າວນ້ອຍກະຊິ ຫຼັງໄມບ່າວນ້ອຍກະຊິເບິ່ງເສຍກ່ອນພີ່ນ້ອງເນາະ ວ່າຊິເອົາແມັດມາແທກວ່າຊັ້ນຊະພີ່ນ້ອງເນາະ. ກະຊິແຈ້ງການໃຫ້ພີ່ນ້ອງຮັບຮູ້ຮັບຟັງນຳກັນວ່າຊັ້ນຊະພີ່ນ້ອງເນາະ. ສຳລັບດິນຂອງອັນນ້ອງກັນຍາ ນ້ອງລິນດາເພິ່ນກະ 15 ຄູນ 16 ເນາະພີ່ນ້ອງ ນີ້ເດ້. ເຊິ່ງອັນກົກນີ້ມາເລີຍນີ້ເດ້ ຫຼັກນ້ອຍໆນະເນາະ. ມານີ້ພີ່ນ້ອງ ພີ້ໆໆ ເນາະພີ່ນ້ອງ ເຊິ່ງພີ້ໆໆ ຕົວນີ້ແຫຼະໄປພີ່ນ້ອງເອີຍເນາະ. ມານີ້ ແລ້ວກະຂຶ້ນໄປຫັ້ນນີ້ເດ້ ເປັນຫຼັກ ແລ້ວກະຂຶ້ນ ສັດຂຶ້ນໄປຮົ້ວນັ້ນເນາະ 15 ຄູນ 16. ອັນນີ້ກະມາພີ້ບັດພີ່ນ້ອງ ດິນທາງນ້ອງໄກ່ທອງເພິ່ນເນາະ ອາດຊິຍາວມາພີ້ເດ້ພີ່ນ້ອງເອີຍເນາະ. ແລ້ວກະຍາວໄປພຸ້ນ ກະຍັງຊິແທກອີກເທື່ອໜຶ່ງພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນຊິຂາຍຈັກລ້ານເນາະພີ່ນ້ອງ ເພາະວ່າທາງເຈົ້າຂອງເຮືອນເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ສົງໄສເພິ່ນໄປຫາຮັບຈ້າງກ່ຽວເຂົ້າບໍ່ ຫຼືວ່າອອກໄປນາກະບໍ່ຮູ້ຄືກັນ ວ່າຊິເຂົ້າມາສອບຖາມເພິ່ນວ່າທີ່ດິນນີ້ເຫຼືອເທົ່າໃດສ່ຳໃດ ເພາະວ່າບ່າວນ້ອຍກະບໍ່ມີແມັດເນາະ. ຖ້າວ່າທາງເພິ່ນມີແມັດກະມາແທກ ກະລົມເຮືອນຢູ່ພີ່ນ້ອງເນາະ. ນີ້ເດ້ເຮືອນ ກະລົມເຮືອນຢູ່ ດິນລາວກະຍາວມາທາງພີ້ ມັນຍາວນະພີ່ນ້ອງ ມັນຍາວມາພີ້ນະ. ແຕ່ກະທາງອັນ ທາງນີ້ຫັ້ນຢາກຫອມແດ່ໜ້ອຍໜຶ່ງ ແຕ່ວ່າທາງນີ້ມັນຍາວ ມີໄດ້ຢູ່ພີ່ນ້ອງເນາະ. ກະພໍດີວ່າຊັ້ນຊະພີ່ນ້ອງ ພໍດີລົມເຮືອນ. ກະບໍ່ຮູ້ວ່າເພິ່ນຢາກຂາຍຈັກລ້ານຈັກລ້ານພີ່ນ້ອງເນາະ. ງຽບແທ້ມື້ນີ້ພີ່ນ້ອງເນາະ ບໍ່ເຫັນໃຜເລີຍມື້ນີ້ກະໄດ້. ຢູ່ເຮືອນນັ້ນນ້ອງໄກ່ທອງເພິ່ນກະຈະມີຄົນຫຼືບໍ່ພີ່ນ້ອງເນາະ. ດຽວກະຂຶ້ນໄປເບິ່ງກ່ອນພີ່ນ້ອງວ່າມີໃຜຢູ່ເທິງເຮືອນ. ໂອ້ ບໍ່ມີເກີບເລີຍພີ່ນ້ອງເນາະ ແຕ່ວ່າເຫັນເກີບນ້ອຍໆພີ່ນ້ອງເນາະ ເຫັນເກີບນ້ອຍໆ. ກະບໍ່ຮູ້ວ່າມີໃຜຢູ່ໃນເທິງ. ອໍ ມີຄົນຢູ່ເຮືອນຢູ່ບໍ່ນີ້? ໂອ້ ມີຢູ່ເນາະ. ໂອ້ ມາລຸງມາ ເອີຍ ນັ່ງລົງລູກ ນັ່ງລົງ. ສະບາຍດີ ສະບາຍດີເອີຍ. ເອີ ສະບາຍດີລູກຫຼ້າ. ອັນຄົນນ້ອຍເພິ່ນຊື່ແນວໃດອັນນີ້? ຊື່ມຸກ. ຊື່ມຸກ. ອາຍຸຈັກປີແລ້ວລູກອັນນີ້? ບໍ່ຮູ້. ບໍ່ຮູ້ກັນບໍ່? ໃສພໍ່ແມ່ເຈົ້າໄປໃສ? ແມ່ຂ້ອຍຫາກິນ. ແມ່ເຈົ້າໄປຫາກິນບໍ່? ໂດຍ. ໂອ້ ຄົນນ້ອຍເພິ່ນ ເອີ ສົງໄສຄົນຫຼ້າເພິ່ນແລ້ວນີ້ເນາະ. ກິນຫຍັງນະລູກນະ ປາກນະ? ກິນຫຍັງ? ຄາຍຖິ້ມໄວ້ ຄາຍຖິ້ມລູກ ຄາຍຖິ້ມ ມັນຕິດຄໍໄດ້ຫະ. ຄາຍຖິ້ມລູກ ຄາຍຖິ້ມ. ເພິ່ນກິນຫຍັງໃນປາກເພິ່ນ? ມາ ຄາຍຖິ້ມ ຄາຍຖິ້ມ ຄາຍຖິ້ມໄວ້. ຖົມຖິ້ມ ຖົມຖິ້ມ ຖົມຖິ້ມໄວ້. ບອກເພິ່ນດູ ຖົມຖິ້ມດູ. ຖົມຖິ້ມ ຖົມຖິ້ມ. ເພິ່ນສອນກວ່າເພິ່ນ ເອີ ເພິ່ນບໍ່ຈັກພາສາລາວ. ເອົາ ບອກພາສາເຈົ້າດູ ໃຫ້ເພິ່ນຖົມຖິ້ມ. ບອກເພິ່ນແດ່ ບອກເພິ່ນຖົມຖິ້ມໄວ້. ບໍ່ຮູ້ກັນ. ອັນແລ້ວບາດນີ້ ດູໃນປາກກິນຫຍັງ? ກິນຫຍັງໃນປາກນະ? ຄາຍຖິ້ມ ຄາຍຖິ້ມໄວ້ ຄາຍຖິ້ມ. ເອີ ຄາຍຖິ້ມ. ມັນຄືຫຍັງອັນນະ? ຂະໜົມຫຼືວ່າມັນຫຍັງອັນນະ? ເຈ້ຍ. ຂະໜົມ. ຂະໜົມ. ເອີ ຈະພໍແລ້ວ ຈະບໍ່ຄາຍຖິ້ມ. ໂອ້ ພໍ່ແມ່ເຈົ້າໄປເບິດບໍ່ລູກບໍ່? ເອີ ຕົ້ມຫຍັງອັນນະລູກ? ບໍ່ຮູ້ກັນ. ສົງໄສເພິ່ນໜຶ້ງເຂົ້າ. ເພິ່ນໄປແຕ່ດົນແລ້ວບໍ່ ພໍ່ແມ່ເຈົ້ານະ? ຫຶ? ເພິ່ນໄປແຕ່ນານແລ້ວ. ທາງນ້ອງເພິ່ນກະຍັງບໍ່ຮູ້ພາສາລາວປານໃດພີ່ນ້ອງເນາະ. ຄັນວ່າເພິ່ນເຂົ້າໂຮງຮຽນນີ້ອາດຊິເປັນຢູ່ພາສາລາວ ສະຫຼຽວສະຫຼາດຂຶ້ນລະດັບໜຶ່ງແຫຼະພີ່ນ້ອງເອີຍ. ບ່າວນ້ອຍຄິດວ່າ ອັນນີ້ກະບໍ່ຮູ້ວ່າເພິ່ນຈັກປີ ຊື່ມຸກເນາະ ນ້ອງມຸກ. ນີ້ເພິ່ນກະຮູ້ວ່າຢູ່ພີ່ນ້ອງເອີຍ. ເອີ ບໍ່ຮູ້ບໍ່ວ່າເພິ່ນມາຕອນໃດ? ບໍ່ຮູ້ເນາະ. ໂອ້ ໂດຍ ໂດຍ ໂດຍ. ມື້ວານນີ້ກະມາຫາເພິ່ນເນາະພີ່ນ້ອງ ຄັ້ງທີສອງ ເພິ່ນມາຫາເພິ່ນ. ເອີ ຄົນນ້ອຍເພິ່ນກິນເຂົ້າກິນນ້ຳແລ້ວລູກຫຼືຍັງ? ຫຶ? ບໍ່ທັນ ບໍ່ໄດ້ກິນບໍ່? ໂດຍ. ເຮັດກິນຫຍັງມື້ນີ້? ບໍ່ເຮັດກິນຫຍັງ. ບໍ່ໄດ້ເຮັດກິນຫຍັງເລີຍ. ໂອ້ ນີ້ເດ້ພີ່ນ້ອງເນາະ. ດຽວມາເບິ່ງອັນເຮືອນຄົວເພິ່ນກ່ອນພີ່ນ້ອງເນາະ. ໂອ້ ເພິ່ນປູກໝາກພິກພີ່ນ້ອງເອີຍເນາະ. ນີ້ເດ້ ນີ້ເດ້ ປູກຢູ່ໃນຮົ່ມ. ເພິ່ນບົງແລ້ວ ເພິ່ນວ່າແລ້ວກໍຊິໄປບົງຢູ່ລຸ່ມເນາະ. ເພາະວ່າຢູ່ນີ້ມັນບໍ່ໄດ້ເດ້ພີ່ນ້ອງ ມັນຮົ່ມ ມັນບໍ່ຖືກແສງແດດເນາະ ໝາກມັນກໍຈະບໍ່ແຂງແຮງນີ້ເດ້ພີ່ນ້ອງ ມັນຕ້ອງຖືກແສງແດດ. ອັນນີ້ບໍ່ເຂົ້າເຈົ້າລູກ? ນີ້ເດ້ພີ່ນ້ອງເນາະ ເພິ່ນໜຶ້ງເຂົ້າໄວ້ ແຕ່ວ່າບໍ່ມີຫຍັງກິນພີ່ນ້ອງເອີຍເນາະ. ດຽວຕອນສວຍພີ່ນ້ອງເນາະ ບ່າວນ້ອຍກໍຊິເຂົ້າໄປຊື້ຂອງກິນ ເພາະວ່າເຂົ້າມາເບິ່ງທີ່ດິນເພິ່ນ ແຕ່ວ່າບໍ່ມີຄົນຢູ່ ບ່າວນ້ອຍກໍຟ້າວ ຢ້ານເພິ່ນໄປຫັ້ນນະ ແຕ່ກໍບໍ່ທັນເນາະ ເພິ່ນໄປຫາຢູ່ຫາກິນແລ້ວພີ່ນ້ອງເອີຍ. ພຽງແຕ່ກໍຕອນທ່ຽງຕອນແລງຫັ້ນແຫຼະພີ່ນ້ອງເນາະ ບ່າວນ້ອຍກໍຊິເຂົ້າມາໃໝ່. ຕອນນີ້ເຂົ້າມາຈອບເບິ່ງວ່າເພິ່ນຢູ່ເຮືອນບໍ່ ກໍບໍ່ຢູ່ຊ້ຳພີ່ນ້ອງເນາະ. ຕະ ເຈົ້າເຄີຍເຂົ້າຈຸດສຸມຢູ່ບໍ່? ເຂົ້າຢູ່ບໍ່? ບໍ່ເຄີຍເຂົ້າຈຸດສຸມເລີຍ. ຕະ ພີ່ນ້ອງເອີຍເນາະ ແນວຂອງຢູ່ຂອງກິນແຊບໆ ກໍບໍ່ເຄີຍກິນເນາະ. ເບິ່ງທາງນ້ອງມຸກເພິ່ນ ນາງຢາກເຂົ້າໂຮງຮຽນຢູ່ບໍ່? ໂດຍ ເວົ້າດູ ໂດຍ. ໂດຍ. ໂອເຄ ຢ່າເວົ້າອືເດີ ໂດຍເດີລູກເດີ ເອີ້ນໂດຍ. ອັນນີ້ກໍຄືກັນເດີ ນ້ອງໄກ່ທອງ ເອີ້ນເວົ້າໂດຍເດີ. ໂດຍ ໂດຍ ວ່າຊີ້ ເພິ່ນເປັນລູກຫຼ້າພີ່ນ້ອງ. ເອົ້າ ບໍ່ມີນ້ຳຊ້ຳບໍ່? ນ້ຳກິນ ໄປຕັກເອົາຢູ່ໃສລູກ ນ້ຳກິນ? ໄປເອົາຢູ່ໃສ? ໄປເອົາຢູ່ໃສ? ບໍ່ຮູ້ນຳແມ່ເນາະ ຄືວ່າແຫຼະພີ່ນ້ອງ ຄົນນ້ອຍເພິ່ນບໍ່ຮູ້ດອກວ່າແມ່ເພິ່ນໄປເອົາຢູ່ໃສ. ຕັກທາງໃດເນາະ ຖ້າໄດ້ກິນເຂົ້າເນາະ. ຕອນສວຍໆເດີ ນ້າບ່າວຊິເຂົ້າມາ. ເຈົ້າຢາກຫຍັງ? ຢາກກິນຂອງກິນຫຍັງ? ເຈົ້າຢາກຫຍັງລູກ? ຢາກກິນ ຢາກກິນຫຍັງ? ຢາກກິນຂະໜົມ. ຢາກກິນຂະໜົມ. ບາດນີ້ອາຫານເດ້ ກັບເຂົ້າເດ້ ເຈົ້າຢາກຫຍັງລູກ? ຢາກຫຍັງ? ອາຫານນີ້ ເຈົ້າຢາກຫຍັງ? ເດີ ນ້າບ່າວຊິເວົ້າເດີ ລູກຊີ້ນ ຮອດດອກ ປີ້ງໄກ່ ປີ້ງປາ ໝີ່ ມາມ່າ ໄຂ່ ປາກະປ໋ອງ ເຈົ້າຢາກຫຍັງ? ຂ້ອຍຢາກປີ້ງໄກ່. ຢາກປີ້ງໄກ່. ໂດຍ. ໂອເຄ ຢາກປີ້ງໄກ່ກັບເຂົ້າເນາະ. ໄດ້ ໄດ້ ໄດ້. ໝາກແອັບເປິ້ນເດ້ ກິນບໍ່? ບໍ່ຢາກບໍ່? ໂອ້ ເພິ່ນບໍ່ເຄີຍ ເພິ່ນບໍ່ຢາກໝາກໄມ້. ລູກຊີ້ນຮອດດອກເດ້ ກິນບໍ່? ບໍ່ກິນ. ບໍ່ກິນອີກ. ຢາກແຕ່ປີ້ງໄກ່ຫະ? ໂດຍ ໂດຍ ວ່າດູ. ໂດຍ. ໂອເຄ ວ່າດູ ໂດຍ. ໂດຍ. ຖິ້ມ ອັນນີ້ຫາຖົງຢາງນະ ຖິ້ມລູກ ຖິ້ມ. ຖິ້ມລູກ ຖິ້ມລົງຕາລ່າງນີ້. ບໍ່ກິນເດີ ດຽວນ້າບ່າວຊິຊື້ອັນນັ້ນ ຂະໜົມໃຫ້ກິນເດີ. ໂດຍ. ໂດຍ. ເພິ່ນຍັງບໍ່ລືມໄວ້ເນາະ ເພິ່ນວ່າ ຍິ້ມ. ກິນບໍ່ລູກຊີ້ນ? ໂດຍ. ກິນ. ບໍ່ ວ່າໂດຍ. ໂດຍ. ໂອເຄ ຢ່າເວົ້າອືເດີ ດຽວນ້າບ່າວຊິຖາມອີກຄັ້ງໜຶ່ງ. ກິນບໍ່ຮອດດອກ? ຮະ ຍັງອີກແລ້ວ ອືອີກແລ້ວ. ໂດຍ ວ່າດີລູກ. ໂດຍ. ຈຳໄວ້ເດີ ໂດຍ. ໂດຍ. ດຽວນ້າບ່າວຊິຖາມອີກ ກິນບໍ່ໝາກແອັບເປິ້ນ? ເປິ້ນ. ເປິ້ນ ເພິ່ນຍັງບໍ່ລືມພີ່ນ້ອງເອີຍ ພີ່ນ້ອງ ເປັນຕາຮັກອີ່ຫຼີ. ໂດຍ. ໂດຍ. ໂອເຄ ເພິ່ນນັ້ນຍັງເວົ້າບໍ່ໄດ້ນະພີ່ນ້ອງ ເພາະວ່າເພິ່ນຍັງບໍ່ລືມ ຫາກະເຂົ້າມາຄັ້ງສອງຄັ້ງເອງ ວ່າຊັ້ນຊະພີ່ນ້ອງເອີຍ. ພໍ່ແມ່ໄປເບິດ ເຈົ້າບໍ່ຄິດຮອດພໍ່ຄິດຮອດແມ່ເຈົ້າບໍ່? ໄປ ອີກແລ້ວ. ເຈົ້າຍັງກິນນົມແມ່ເຈົ້າຢູ່ບໍ່? ອີກແລ້ວ ມີແຕ່ອືກັບ ໂດຍ ວ່າຊີ້. ໂດຍ. ໂອເຄ ລືມໄວອີ່ຫຼີ ນາງກໍເວົ້າຢາກກິນອີກ ອີກແລ້ວ. ເຈົ້າກິນບໍ່ປີ້ງໄກ່? ອີກແລ້ວ. ເອົາແລ້ວ ແນວໃດນີ້ ເວົ້າດູໂດຍ. ອີກແລ້ວ ສົງໄສລືມ ເວົ້າຫຼາຍແຮ່ງລືມພີ່ນ້ອງ. ເອົາ ຢຸດກ່ອນ ດຽວເພິ່ນຊິລືມເລີຍຈັກໜ່ອຍ. ດຽວຊິສອບຖາມທາງນີ້. ເຝີເດ້ ເຈົ້າເຄີຍກິນບໍ່? ເຝີ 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 ເຂົ້າປຽກຫັ້ນເດ້ ເຈົ້າກິນ? ເຄີຍກິນ. ເຄີຍກິນຢູ່ເນາະ. ເຈົ້າກິນຢູ່ໃສ? ໃຜຊື້ມາໃຫ້ເຈົ້າ? ແມ່. ແມ່ຊື້ມາໃຫ້ເຈົ້າກິນບໍ່? ໂດຍ. ໂອ້ ເຄີຍກິນເຝີຢູ່ເນາະ. ແຕ່ວ່າມັກປີ້ງໄກ່ບໍ່ເຈົ້ານະ? ມັກປີ້ງໄກ່ລາວວ່າພີ່ນ້ອງ. ໃຫ້ກິນລູກຊີ້ນກໍບໍ່ກິນ ຮອດດອກກໍບໍ່ກິນ ໝາກແອັບເປິ້ນກໍບໍ່ກິນ ຢາກແຕ່ປີ້ງໄກ່ຢ່າງດຽວ. ໃນເຮືອນເຈົ້າບໍ່ມີໄກ່ບໍ່? ບໍ່ມີບໍ່? ມີຢູ່ບໍ່? ໃນໃສ? ຄືບໍ່ເຫັນຈັກໂຕຫັ້ນນະ? ໄປໃສເບິດ? ໄປຫາກິນບໍ່? ສົງໄສເພິ່ນນັ້ນໄປຂາຍ. ແມ່ເຈົ້າບໍ່ໄດ້ອັນຄົວໃຫ້ກິນບໍ່ ໄກ່ໃນເຮືອນນີ້? ບໍ່ ມີແຕ່ຂາຍບໍ່? ບໍ່ ບໍ່ໄດ້ຂາຍ. ຂາຍ. ເອົ້າ ມັນປະມັນໄປໃສຊະ? ປະມັນໄປທຳມະຊາດເລີຍບໍ່? ຈັກໂຕໄກ່ເຮືອນເຈົ້າ? ບໍ່ຮູ້ ບໍ່ຮູ້ເນາະ. ເອົ້າ ມັນໄປໃສເບິດ? ມັນໄປຫາກິນບໍ່? ໂດຍ ໂອ້ ຢາກຫຍັງກໍບໍ່ຢາກ ຢາກແຕ່ປີ້ງໄກ່ຢ່າງດຽວ. ແມ່ເພິ່ນສົງໄສແບບບໍ່ໄດ້ຂາຍໃຫ້ກິນນະພີ່ນ້ອງເນາະ ແບບວ່າສົງໄສຂາຍຢ້ານເພິ່ນບໍ່ຮູ້ແຫຼະ. ໃສ່ເກີບເຈົ້າ ອັນນີ້ບໍ່ເກີບເຈົ້າ? ນີ້ເດ້ພີ່ນ້ອງ ເກີບເພິ່ນ ຊົນເຂົ້າເອົາເນາະ ມັນຂາດໄປເລີຍ ຂາດຫຍິບເອົາ. ໂອ້ ຫຍິບເອົາພີ່ນ້ອງເອີຍ ເກີບຄົນນ້ອຍເພິ່ນເດ້ ສົງໄສໂຕນັ້ນນະ ແມ່ນບໍ່? ນີ້ນ້ອຍໆນະ ແມ່ນບໍ່ເກີບເຈົ້ານະ? ຮະ? ໂດຍວ່າດູ ໂດຍ ໂດຍ ຢ່າລືມເດີ ຄັນນ້າບ່າວຖາມວ່າ ຖາມແບບໃດກໍຢ່າ ເຈົ້າຕ້ອງໂດຍເດີ ໂດຍວ່າຊີ້ເດີ. ໂດຍ ໄດ້ເລື່ອງ ໄດ້ເລື່ອງບາດນີ້ ດຽວຊິລອງຖາມຈັກໜ້ອຍ ດຽວເພິ່ນຊິເວົ້າຫຍັງອີກ. ນີ້ແຫຼະພີ່ນ້ອງເນາະ ວ່າຊິເຂົ້າມາສອບຖາມດິນເພິ່ນນັ້ນແຫຼະ ແຕ່ວ່າບໍ່ມີຄົນຢູ່ ພໍ່ແມ່ເພິ່ນບໍ່ຢູ່ເນາະ ແລ້ວກະອີກເຮືອນເຈົ້າຂອງດິນເພິ່ນກໍບໍ່ຢູ່. ດຽວເອົາເປັນ EP ໜ້າພີ່ນ້ອງ EP ນີ້ກໍອາດຊິບໍ່ໄດ້ຖາມເນາະ ກໍມາເບິ່ງຄ່າວໆ ພີ່ນ້ອງເອີຍ ປະມານນີ້ແຫຼະ. ມື້ນີ້ບໍ່ໄດ້ໄປຫຼິ້ນນຳນ້ອງກັນຍາບໍ່? ບໍ່. ສວຍໆ ພຸ້ນແຫຼະ ຊິສວຍໆ ຍັງບໍ່ໄດ້ກິນເຂົ້າກິນນ້ຳເລີຍນີ້ເນາະ ສວຍເລີຍໄດ໋ອັນນີ້ນະ. ໄຟຟ້າກໍບໍ່ມີເນາະ ໃສ່ແຜງໂຊລາເຊວນ້ອຍໆນະພີ່ນ້ອງເອີຍເນາະ. ເພິ່ນຕໍ່ມາໃສ່ອັນນີ້ເດ້ ໃສ່ໝໍ້ໄຟນ້ອຍເພິ່ນ. ນີ້ເດ້ ເພິ່ນໄຕ້ໄຟ. ໂອ້ ແບັດສາກໂທລະສັບຢູ່ໃສອັນນີ້? ໃນຫັ້ນບໍ່? ເດ້ ເພິ່ນສາກໂທລະສັບໃນຫັ້ນ. ໂອ້ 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 ໂຕ ນ້ຳໄປຕັກເອົາຢູ່ໃສລູກ? ນ້ຳ ຫຶ? ໄປຕັກເອົາຢູ່ໃສນ້ຳນະ? ນ້ຳໜອງບໍ່? ໜອງທີ່ວ່າຢູ່ພຸ້ນບໍ່? ແມ່ນບໍ່? ໜອງທີ່ນ້ອງກັນຍາໄປຕັກຫັ້ນແຫຼະພີ່ນ້ອງ. ຢູ່ກັນສອງຄົນມື້ນີ້ເນາະ. ນ້ອງມຸກເນາະ. ໂດຍ ນ້ອງມຸກ. ໂອ້ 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 ແປ້ນສີເດືອງລູກ ແປ້ນເດືອງ ແປ້ນເດືອງ ແປ້ນເດືອງ. ໃຜນະ ອ້າຍເຈົ້າບໍ່? ໂດຍ ເພິ່ນມາແຕ່ໃສອັນນະ? ໄປຫຼິ້ນ ເພິ່ນໄປຫຼິ້ນ ຄືຖືຜ້າໄປນຳມັນ. ລະວັງຕົກເດີລູກ ຕົກ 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 ລະວັງຕົກ. ໂອ້ ສະບາຍດີຫາມ. ສະບາຍດີ. ຈະມາແຕ່ໃສ? ມາແຕ່ ຫຶ? ນັ້ນແຫຼະ. ມາແຕ່ໃສ? ມາແຕ່ຫາໜໍ່ໄມ້. ຫາໜໍ່ໄມ້ ໄດ້ບໍ່? ບໍ່ໄດ້. ໄດ້. ໃນໃສໜໍ່ໄມ້? ເອື້ອຍຍັງ ຍັງເອົາມາ. ໂອ້ ແບບເພິ່ນຊິເວົ້າຍັງພາສາລາວຍັງບໍ່ແຕກພີ່ນ້ອງ. ເອົາ ຂຶ້ນມາ ຂຶ້ນມາ ຂຶ້ນມາ. ມາແຕ່ຫາໜໍ່ໄມ້ ອ້າຍລາວມາແຕ່ຫາກິນພີ່ນ້ອງເນາະ. ເອົາ ມານັ່ງພີ້ ມານັ່ງນຳມັນ ນ້ອງເຈົ້ານີ້. ໂອເຄ ທາງນີ້ກະໄປບໍ່ໄດ້ ເພາະວ່າເພິ່ນຍັງນ້ອຍຢູ່ ໄປຫາກິນບໍ່ໄດ້ ມີແຕ່ອ້າຍເພິ່ນ. ເຈົ້າຮູ້ບໍ່ ເຈົ້າຈັກປີລະ? ບໍ່ຈັກ ບໍ່ຈັກເລີຍ. ອໍ ພີ່ນ້ອງເອີຍ ບໍ່ຈັກຈັກປີເລີຍພີ່ນ້ອງ. ເອື້ອຍເຈົ້າກຳລັງເອົາມາບໍ່ ໜໍ່ໄມ້ນະ? ລະວັງຕົກລູກ ລະວັງຕົກ. ໄປຫາໜໍ່ໄມ້ ເອົາມາກິນຫຼືມາຂາຍ? ຫຶ? ເອົາມາຂາຍ ເອົາມາຂາຍ. ໂອ້ ບັດເຈົ້າ ຊຸມເຈົ້າກິນຫຍັງຕອນເຊົ້ານີ້? ຫຶ? ບໍ່ໄດ້ກິນຫຍັງ ບໍ່ໄດ້ກິນຫຍັງເລີຍ. ໂອ້ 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 ໃສເອື້ອຍຈະມາຮອດໃສລະ? ດຽວຊິລໍຖ້າເບິ່ງໜໍ່ໄມ້ເພິ່ນກ່ອນພີ່ນ້ອງເນາະ. ເຈົ້າໄປເຄີຍຫາໜໍ່ໄມ້ຢູ່ບໍ່? ບໍ່ ບໍ່ເຄີຍ. ເພາະວ່າເພິ່ນຍັງນ້ອຍພີ່ນ້ອງ ເພິ່ນໄປບໍ່ໄດ້. ມີຄົນນ້ອຍຄືກັນ ເພິ່ນໄປບໍ່ໄດ້ພີ່ນ້ອງເນາະ. ໂອ້ ໂອ້ ເຈົ້າໄປແຕ່ເຊົ້າພຸ້ນບໍ່? ຮະ? ເຈົ້າໄປແຕ່ເຊົ້າພຸ້ນ. ເຈົ້ານະ ເຈົ້າໄປແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ. ໂດຍ ຢ່າບອກເອີເດີ. ໂດຍ ໂອເຄ. ດຽວເພິ່ນຊິລົງຄືອັນນ້ອງມຸກເພິ່ນອີກ. ຢ່າງດຽວບໍ່ເປັນຫຍັງພີ່ນ້ອງເອີຍ ເພິ່ນຍັງບໍ່ລຶ້ງ. ບໍ່ມີເຫົາຕິ ຊຸມເຈົ້າສອງຄົນບໍ່ມີເຫົາບໍ່? ບໍ່ມີເຫົາເນາະພີ່ນ້ອງ. ຖືວ່າຫົວລະຊຸມລາວສະອາດຢູ່. ນ້ອງອັນຍາກັບນ້ອງອັນລິນດາເພິ່ນມີເຫົາພີ່ນ້ອງເອີຍເນາະ. ສົງໄສແມ່ເພິ່ນບົວລະບັດດີນີ້ນະ. ອັນນ່າເພິ່ນບໍ່ມີແມ່ພີ່ນ້ອງ ບໍ່ຕິແຫຼະພີ່ນ້ອງເອີຍເນາະ ບໍ່ມີຄົນເບິ່ງຄົນແຍງຫັ້ນນະ ປະມານນີ້ແຫຼະ. ຖ້າອັນທາງເອື້ອຍເພິ່ນມາກ່ອນພີ່ນ້ອງເນາະ ວ່າເພິ່ນຊິໄດ້ສ່ຳໃດໜໍ່ໄມ້. ເພິ່ນກໍຍັງບໍ່ທັນມາແຕ່ປ່າພີ່ນ້ອງເອີຍເນາະ ກະວ່າຊິລໍຖ້າເພິ່ນຢູ່ ກະພຸ້ນແຫຼະ ຖ້າເພິ່ນມາພຸ້ນແຫຼະ. ແລ້ວກະທາງອັນປ້ານ້ອຍກະຊິເຂົ້າໄປໃນຕະຫຼາດກ່ອນພີ່ນ້ອງເນາະ ຕອນສວຍຊິມາຢ້ຽມມາຢາມເພິ່ນໃໝ່ ໄປຊື້ຂອງຢູ່ຂອງກິນມາໃຫ້ທາງນ້ອງໆເພິ່ນກ່ອນພີ່ນ້ອງເນາະ ເພາະວ່ານ້ອງເພິ່ນບໍ່ມີຫຍັງກິນມື້ນີ້ພີ່ນ້ອງເອີຍ. ມີແຕ່ເຂົ້າລ້າໆມື້ນີ້ ໃຄແນ່ແຕ່ມີແຕ່ເຂົ້າເນາະ ໃຄແນ່ແຕ່ຍັງມີເຂົ້າຢູ່ ຖ້າບໍ່ມີເຂົ້າ ໂອ້ ແຮງໜັກພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ ພຸ້ນແຫຼະ ດຽວຕອນສວຍອາດຊິມາໃໝ່ເດີ. ໂດຍ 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 ໂອເຄ ໄດ້ຄຳຕອບແລ້ວພີ່ນ້ອງເອີຍ ຊິສວຍໆພຸ້ນແຫຼະ. ແລ້ວກໍຊິເຂົ້າມາເລື່ອງທີ່ດິນເລີຍພີ່ນ້ອງເນາະ ວ່າມາຖາມໄຖ່ເລື່ອງດິນເພິ່ນເລີຍ ວ່າຊັ້ນຊະພີ່ນ້ອງເອີຍເນາະ. ໂອເຄຊະ ນ້າບ່າວກັບກ່ອນເດີ. ໂດຍ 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 ໂອເຄ ໄປກ່ອນພີ່ນ້ອງເອີຍ ຕອນສວຍຢາກຊິມາຢ້ຽມມາຢາມເພິ່ນໃໝ່ພີ່ນ້ອງເອີຍເນາະ. ບໍ່ ຄັນໄດກໍເປັນຕາຕົກແທ້ນີ້ ເປັນຕາຢ້ານ ເປັນຕາຢ້ານພີ່ນ້ອງເອີຍເນາະ. ເຮີ້ຍ ນີ້ແຫຼະພີ່ນ້ອງເອີຍ ກະຊິເຂົ້າໄປຢ້ຽມໄປຢາມທາງນ້ອງກັນຍາ ນ້ອງອັນລິນດາເພິ່ນກ່ອນ ກ່ອນໄປເຂົ້າຈຸດສຸມ ເຂົ້າໄປຕະຫຼາດວ່າຊັ້ນຊະພີ່ນ້ອງເນາະ. ມີຈັ່ງໃດບ່າວນ້ອຍກໍຊິລາຍງານອີກ ແລ້ວກໍຊິອັບເດດໄປເລື້ອຍໆຫັ້ນແຫຼະ ເບິ່ງກັນຍາວໆພີ່ນ້ອງ ເລື່ອງລາວຈະເປັນຈັ່ງໃດເນາະ. ໂອເຄຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.